ສະບາຍດີທຸກທ່ານ, ມື້ນີ້ຊິມາອາບນ້ຳໃຫ້ໝາ. ທ້າວໂກໂກ້ ອັນນີ້ແມ່ນທ້າວໂກໂກ້, ໝາສອງຕົວ ທ້າວໂກໂກ້ກັບນາງສະໂນ. ແມ່ເພິ່ນບໍ່ຢູ່ ມາອາບນ້ຳໃຫ້ເພິ່ນ, ເພິ່ນເປື້ອນຫຼາຍລະ. ອາບນ້ຳດ້ວຍຜົງຊັກຟອກເລີຍຊະ ເພາະວ່າຄຣີມອາບນ້ຳເພິ່ນຢູ່ໃນພຸ້ນ ບໍ່ໄດ້ໄປເອົາອອກມາໃສ່ ແລ້ວບໍ່ຮູ້ວິທີໃຊ້ຂອງເພິ່ນອີກສອງສາມຢ່າງ. ໃຊ້ນີ້ລ້າງອອກໄປກ່ອນ ເພາະ ລົບກິ່ນອີ່ຫຍັງອອກຈັກໜ່ອຍເນາະ ໂກໂກ້ເນາະ. ອັນນີ້ມີຊື່ວ່າທ້າວໂກໂກ້ ຢືນອາບຢ່າງສະບາຍເລີຍ ທ້າວໂກໂກ້. ເພິ່ນມີແຮງ ເພິ່ນປະໃຫ້ຮຸກໃຫ້ຖູ. ອາບນ້ຳເພິ່ນກໍຊື່ນນະ ອາກາດມັນນັ້ນ ເຢັນໆຈັກໜ່ອຍມື້ນີ້ ແຕ່ກໍມີແດດຢູ່ດອກ. ເພິ່ນຊາວ່າຊິອາບມື້ໃດກໍບໍ່ໄດ້ອາບ ເພິ່ນຄືຊິອັນນັ້ນ ຄັນແດ່ ເລີຍອາບໃຫ້. ປະມານນີ້ເນາະ ອາບນ້ຳເພິ່ນກໍໄດ້. ແລ້ວໆ ບັດນີ້ກໍໄດ້. ຢ່າຟ້າວໄປ ຢ່າຟ້າວໄປ. ນັ້ນໆໆໆ ໄລ່ກັນເອົາຜ້າເຊັດຕົວກັນ. ໂອ້ຍ ຖ້າບໍ່ຢາກມາ. ອ້າວ ຟິດເປັນຟິດ. ຍັງອີກໂຕໜຶ່ງ ໄປເອົາອີກໂຕໜຶ່ງກ່ອນ. ໄປເອົານາງສະໂນບັດນີ້ ຍັງນາງສະໂນ ເອົານາງສະໂນມາອາບຕໍ່. ສະໂນເອີຍ ຢູ່ທາງໃດເດສະໂນ? ສະໂນ ໄປຊອກເອົານາງສະໂນມາອາບນ້ຳ. ນັ້ນ ໄດ້ມາແລ້ວ ໄດ້ມາແລ້ວ. ນີ້ຄືນາງສະໂນ ນາງສະໂນ ຄິວຕໍ່ໄປຄືນາງສະໂນ. ເອົາ ອາບເດ້ສະໂນ. ນາງນີ້ມີນາງຊື່ວ່ານາງສະໂນ ແມ່ດຽວກັນ ແຕ່ວ່າຄົນລະສີເລີຍ. ແມ່ເພິ່ນກໍໃສ່ຊື່ອັນນັ້ນ ຕາມສີລູກເພິ່ນ ໂກໂກ້ກັບສະໂນ. ອ້າວ ຢືນອາບສະບາຍເລີຍ ເພິ່ນມີແຮງເດ້ເນາະ. ຈັກເພິ່ນໄປເກືອກເອົາຫຍັງມາ ໄດ້ກິນເພິ່ນກໍບໍ່ຢາກດີປານໃດ. ອາບນ້ຳໃຫ້ຊະ ສ່ຳຊາແມ່ເພິ່ນຊິມາ. ມາຮອດນີ້ກໍຂອບຄຸນທຸກເລີຟ ທຸກໄລ ທຸກກຳລັງໃຈເດີ ທີ່ແວະເຂົ້າມາຮັບຊົມອາບນ້ຳໃຫ້ໝາ. ຂອບຄຸນທຸກເລີຟ ທຸກໄລ ທຸກກຳລັງໃຈທີ່ບໍ່ລືມກັນເດີ. ເຈີກັນໃນຄລິບໜ້າອີກ ຈັກຊິເອົາຫຍັງມາໃຫ້ເບິ່ງລະບັດນີ້ກໍໄດ້. ອາບນ້ຳໃຫ້ໝູໃຫ້ໝາໄປຈັ່ງຊັ້ນລະ ຕາມພາສາ. ຂອບໃຈຫຼາຍໆເດີ ເຂົ້າມາແລ້ວຢ່າລືມກົດເລີຟ ກົດໄລ ກົດຊັບສະໄຄຣບ໌ໃຫ້ແດ່ເດີ. ບາຍບາຍ. ເອົາແລ້ວ ແລ້ວນາງສະໂນກໍໄດ້. ເອົາມາໂຊ ອາບນ້ຳແລ້ວເປັນຈັ່ງໃດ? ບາຍບາຍທຸກຄົນ ໄປລະເດີ.